ສະບາຍດີ ມາເຈີກັນອີກແລ້ວ ເຫັນບໍ່ນີ້ ແມ່ນຫຍັງນີ້? ຕຳເສັ້ນເຝີ. ພາສາລາວວ່າຕຳເສັ້ນໝີ່ເນາະ ຕຳເສັ້ນໝີ່ ຕຳແບບຄືຕຳເຂົ້າປຸ້ນນັ້ນແຫຼະ ແລ້ວກໍມີຜັກສົດ ມີຫອມລາບ ມີຕົ້ນໃບກະທຽມເດ້ນີ້ ປູກເອງ ແລ້ວກໍໝາກປາປິກາ ໝາກລາດິສ ຫອມປ້ອມ ຜັກຊີ ໝາກມະລາຂີ້ນົກມີໜ້ອຍໜຶ່ງ ແລ້ວກໍບັກເຜັດນະ ບັກເຜັດແຂກ ແລ້ວກໍປາແຊລມອນສົດໆ ເຫັນບໍ່? ມາກິນນຳກັນເລີຍມາ. ແລ້ວກໍອັນນີ້ແມ່ນດອກໄມ້ ດອກແຄຣອດເດີ ຂ້ອຍເຮັດເອົາດອກແຄຣອດເຮັດເປັນຜັກກັບກິນໄດ້. ແຊບໆນຳກັນເດີພີ່ນ້ອງເດີ ມາເດີ. ເອົາມືໂລດເດີນີ້ເດີ ຂໍອະນຸຍາດເອົາມື ມືຟາດເລີຍ. ໃສ່ບັກຖົ່ວ ແລ້ວກໍຕົ້ນຫອມ ແລ້ວກໍຫອມບົ່ວໃຫຍ່ເນາະ ລວກແລ້ວກໍມາຕຳໃສ່. ໃສ່ບັກກອກ ໃສ່ບັກກອກ ໃສ່ນ້ຳປູ. ນຸ້ມໆ ປາ. ກອບໆ. ໃບກະທຽມ. ລືມກິນນ້ຳ. ກ້ານມັນໃຫຍ່ໆ. ນົວນ້ຳປູ. ຄຳສຸດທ້າຍ. ແຊບສະໃຈ ພໍດີໝົດ ພໍດີອີ່ມ. ມື້ນີ້ຂໍລາໄປກ່ອນ ພົບກັນໃນຄລິບໜ້າເດີ. ຜູ້ໃດມາກໍກົດໄລ ກົດໄລ ກົດແຊໃຫ້ແດ່. ເຈີກັນໃນຄລິບໜ້າ. ໂອເຄ ບາຍ.